ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ເຊິ່ງມື້ນີ້ຂ້າພະເຈົ້າຍັງຈະສືບຕໍ່ຫົວຂໍ້ກ່ຽວກັບການຮຽນແບບຂອງອົງພະເຢຊູຄຣິດເຈົ້າ. ມື້ນີ້ເຮົາຊິມາເບິ່ງກ່ຽວກັບການຮຽນແບບຂອງອົງພະເຢຊູຄຣິດເຈົ້າໃນດ້ານການເຊື່ອຟັງ. ການເຊື່ອຟັງນັ້ນພີ່ນ້ອງ ນັບວ່າເປັນສິ່ງໜຶ່ງທີ່ສຳຄັນ. ສ່ວນຫຼາຍແລ້ວບໍ່ວ່າຈະວຽກງານໃດກໍແລ້ວແຕ່ພີ່ນ້ອງ, ຄົນທີ່ມີການເຊື່ອຟັງຫົວໜ້າ, ເຊື່ອຟັງຜູ້ນຳ, ເຊື່ອຟັງເຊິ່ງກັນແລະກັນແລ້ວ, ສ່ວນຫຼາຍວຽກງານນັ້ນກໍຈະປະສົບກັບຄວາມສຳເລັດ ແລະ ໄດ້ຮັບການຍອມຮັບເປັນສ່ວນຫຼາຍ. ດັ່ງນັ້ນ ມື້ນີ້ເຮົາຊິມາເບິ່ງພະຄຳຂອງພະເຈົ້ານຳກັນຢູ່ໃນຟີລິບປອຍບົດທີ 2 ຂໍ້ທີ 6 ເຖິງຂໍ້ທີ 11. ຟີລິບປອຍບົດທີ 2 ຂໍ້ທີ 6 ເຖິງຂໍ້ທີ 11 ໃຫ້ເຮົາໄດ້ເບິ່ງພະຄຳຂອງພະເຈົ້ານຳກັນ. ພະອົງຊົງສະພາບຂອງພະເຈົ້າ, ແຕ່ບໍ່ໄດ້ຊົງຖືວ່າການເທົ່າທຽມກັບພະເຈົ້ານັ້ນເປັນສິ່ງທີ່ຕ້ອງຍຶດຫວງໄວ້, ແຕ່ໄດ້ກັບຍອມສະຫຼະ ແລະ ຍອມຮັບສະພາບຂ້ອຍຂ້າ, ຊົງຖືກຳເນີດເປັນມະນຸດ ແລະ ເມື່ອຊົງປາກົດພະອົງໃນສະພາບຂອງມະນຸດແລ້ວ, ພະອົງກໍຊົງຖ່ອມພະອົງລົງ, ຍອມເຊື່ອຟັງຈົນເຖິງຄວາມມໍລະນາ, ຄືເຖິງຄວາມມໍລະນາທີ່ໄມ້ກາງແຂນ. ເຫດສະນັ້ນ, ພະເຈົ້າໄດ້ຊົງຍົກພະອົງຂຶ້ນເຖິງທີ່ສູງສຸດ ແລະ ໄດ້ຊົງປະທານພະນາມນັ້ນ ຊຶ່ງຢູ່ເໜືອນາມທັງປວງໃຫ້ແກ່ພະອົງ, ເພາະພະນາມນັ້ນທຸກຫົວເຂົ່າໃນສະຫວັນ ແລະ ເທິງແຜ່ນດິນໂລກ ແລະ ໃຕ້ພື້ນດິນກໍດີ ຈະຄຸເຂົ່າລົງ ແລະ ຂາບພະເຢຊູເຈົ້າ, ເພື່ອທຸກລີ້ນຈະຍອມຮັບວ່າພະເຢຊູຄຣິດເຈົ້າຊົງເປັນອົງພະຜູ້ເປັນເຈົ້າ, ອັນເປັນການຖວາຍກຽດແກ່ພະເຈົ້າຄືພະບິດາ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າຜູ້ລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະອົງ ໃຫ້ພວກຂ້ານ້ອຍໄດ້ເຂົ້າໃຈ ແລະ ເຊື່ອຟັງຖ້ອຍຄຳຂອງພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ການເຊື່ອຟັງນັ້ນເປັນຄຸນສົມບັດສຳຄັນຂອງຜູ້ຮັບໃຊ້ພະເຈົ້າ, ຂອງຄຣິສຕຽນ. ເພາະສະນັ້ນ ພີ່ນ້ອງທີ່ຮັກ, ຈາກພະຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນຫຼັກການທີ່ສຳຄັນ ທີ່ຈະເຮັດໃຫ້ເຮົານັ້ນມີການເຊື່ອຟັງ, ກໍຄືການຍອມ, ການຖ່ອມໃຈ. ເຮົາຊິເຊື່ອຟັງຜູ້ໃດພີ່ນ້ອງ? ບັດນີ້ເຊື່ອຟັງອັນໃດ? ອັນທີໜຶ່ງນັ້ນພີ່ນ້ອງ, ເຮົາຈະຕ້ອງເຊື່ອຟັງນ້ຳພະໄທຂອງພະເຈົ້າ, ເຊື່ອຟັງພະເຈົ້າ, ເຊື່ອຟັງນ້ຳພະໄທຂອງພະເຈົ້າ. ຟັງແບບໃດພີ່ນ້ອງ? ພະຄຳພີໃຊ້ຄຳວ່າຢູ່ທີ່ນີ້ ພະເຢຊູຄຣິດເຈົ້າໄດ້ເປັນແບບຢ່າງໃນການເຊື່ອຟັງ, ເຊື່ອຟັງຢ່າງເຖິງທີ່ສຸດ, ບໍ່ມີຂໍ້ແມ້. ໂອ້ ອັນນີ້ແມ່ນນ້ຳພະໄທຂອງພະເຈົ້າ, ແມ່ນຫົວໃຈຂອງພະບິດາເຈົ້າ ທີ່ພະຄຳຂອງພະເຈົ້າໄດ້ບັນທຶກໄວ້. ໃນຖານະທີ່ເຮົາເປັນຜູ້ເຊື່ອພີ່ນ້ອງ, ເຮົາເຊື່ອຟັງ. ພະຄຳພີໃຊ້ຄຳວ່າເຊື່ອຟັງຢ່າງເຖິງທີ່ສຸດ. ສະນັ້ນ ການທີ່ຈະເຊື່ອຟັງໄດ້ນັ້ນ ຮຽກຮ້ອງເຖິງຄວາມຖ່ອມໃຈ. ຄວາມຖ່ອມໃຈນັ້ນຄູ່ໄປກັບການເຊື່ອຟັງ. ຊຶ່ງເປັນຫົວຂໍ້ໜຶ່ງທີ່ເຮົາໄດ້ເວົ້າກັນມາແລ້ວພີ່ນ້ອງ. ເພາະສະນັ້ນ ເຊື່ອຟັງຢ່າງເຖິງທີ່ສຸດ, ເຊື່ອຟັງຈົນເຖິງແດນມໍລະນາ, ພະຄຳພີວ່າ ຈົນເຖິງຄວາມຕາຍທີ່ໄມ້ກາງແຂນ. ບໍ່ໄດ້ໝາຍຄວາມວ່າພະອົງນັ້ນບໍ່ຮູ້ສຶກຢ້ານເດ້ພີ່ນ້ອງ. ໃນຂະນະທີ່ພະອົງຢູ່ໃນໂລກນີ້, ໃນຂະນະທີ່ພະອົງຄອບຄອງທຳມະຊາດຄວາມເປັນມະນຸດ, ພະອົງກໍຮູ້ສຶກທຸກທໍລະມານ. ແຕ່ນ້ຳພະໄທຂອງພະອົງນັ້ນເປັນສິ່ງທີ່ສຳຄັນ. ນ້ຳພະໄທຂອງພະບິດາເຈົ້ານັ້ນເປັນສິ່ງທີ່ສຳຄັນ. ສະນັ້ນ ພະເຢຊູຄຣິດເຈົ້າຈຶ່ງໄດ້ເປັນແບບຢ່າງ. ສະນັ້ນ ເຮົາຊິເຫັນວ່າພວກອັກຄະສາວົກເຊັ່ນດຽວກັນພີ່ນ້ອງ. ອັກຄະສາວົກແຕ່ລະຄົນນີ້ໄດ້ຍອມເຊື່ອຟັງຈົນເຖິງທີ່ສຸດ. ສະນັ້ນ ສາວົກພະເຢຊູຄຣິດເຈົ້າເຊື່ອຟັງຢ່າງເຖິງທີ່ສຸດ ແລະ ມີຄຣິສຕຽນ, ມີຜູ້ຮັບໃຊ້ພະເຈົ້າຫຼາຍຄົນກໍເຊື່ອຟັງຢ່າງເຖິງທີ່ສຸດ ຈົນເຖິງມໍລະນາຄືກັນພີ່ນ້ອງ. ສະນັ້ນ ເຮົາຊິເຫັນຢູ່ໃນທີ່ນີ້ ເຊື່ອຟັງຢ່າງບໍ່ມີເງື່ອນໄຂພີ່ນ້ອງ. ເພາະເຮົາເປັນມະນຸດ, ເຮົາມີເຫດຜົນຫຼາຍຢ່າງພີ່ນ້ອງ, ເຮົາຫ່ວງຫຼາຍຢ່າງ. ບາງເທື່ອເຮົາກໍຢ້ານເສຍໜ້າ, ຢ້ານເສຍຄອບຄົວ, ຢ້ານເສຍຄວາມສະດວກສະບາຍສ່ວນຕົວ ຖ້າເຊື່ອຟັງພະເຈົ້າ, ເຊື່ອຟັງພະຄຳຂອງພະເຈົ້າ. ນັ້ນຄືຄວາມກັງວົນຂອງເຮົາພີ່ນ້ອງ, ນັ້ນຄືອຸປະສັກ. ສະນັ້ນ ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍທີ່ຈະເຊື່ອແບບຢ່າງທີ່ພະເຢຊູຄຣິດເຈົ້າໄດ້ວາງໄວ້. ຢູ່ໃນພະຄຳຂອງພະເຈົ້າ ພີ່ນ້ອງ, ຢູ່ໃນມັດທາຍບົດທີ 26 ຂໍ້ທີ 42 ຊຶ່ງໄດ້ເວົ້າກ່ຽວຂ້ອງກັບເລື່ອງການເຊື່ອຟັງຂອງອົງພະເຢຊູຄຣິດເຈົ້າ ກ່ອນພະອົງຈະໄປທີ່ໄມ້ກາງແຂນ. ພະອົງເຈັບປວດທໍລະມານ, ຖືກຄົນເຍາະເຍີ້ຍນິນທາ. ແລະ ບົດທີ 27 ຂໍ້ 45 ຫາຂໍ້ທີ 48 ຢູ່ໃນມັດທາຍຄືກັນ. ເຮົາຊິເຫັນວ່ານັບແຕ່ຄົນມີຄວາມຮູ້, ນັບແຕ່ຄົນມີອຳນາດ, ຕະຫຼອດເຖິງທະຫານຍາມ, ຕະຫຼອດເຖິງຄົນທຳມະດາສາມັນ ຕ່າງກໍເຍາະເຍີ້ຍພະອົງ, ຕ່າງກໍເຮັດໃຫ້ພະອົງເຈັບປວດ. ແຕ່ພະອົງກໍຍອມເຊື່ອຟັງຈົນເຖິງທີ່ສຸດ. ເພື່ອຫຍັງ? ເພື່ອເຮົາທັງຫຼາຍຈະໄດ້ຮັບພະຄຸນຂອງພະເຈົ້າ, ໄດ້ຮັບຄວາມພົ້ນ, ໄດ້ຮັບພະພອນນານາຊະນິດ, ໄດ້ຮັບຊີວິດທີ່ຄົບບໍລິບູນໂດຍຜ່ານທາງອົງພະເຢຊູຄຣິດເຈົ້າ. ເພາະສະນັ້ນ ການເຊື່ອຟັງຂອງເຮົານັ້ນຈະບໍ່ສູນເປົ່າ ພີ່ນ້ອງ, ຈະມີຜົນຕໍ່ຄົນອື່ນ ແລະ ເຮົາເອງກໍຈະໄດ້ຮັບພະພອນ ແລະ ຮັບບຳເນັດດ້ວຍເຊັ່ນດຽວກັນ. ປະການທີສອງ ພີ່ນ້ອງ, ດ້ານການເຊື່ອຟັງປະການທີສອງ, ເຊື່ອຟັງພະມະຫາບັນຊາຂອງພະເຈົ້າ. ເຊື່ອຟັງພະມະຫາບັນຊາຂອງພະເຈົ້າ. ພະມະຫາບັນຊາຂອງພະເຈົ້າ ກ່ອນອົງພະເຢຊູຄຣິດເຈົ້າຈະສະເດັດຂຶ້ນສູ່ສະຫວັນ ຫຼັງຈາກພະອົງຟື້ນພະຊົນນີ້, ພະມະຫາບັນຊາຂອງພະເຈົ້ານີ້ຄືຫຍັງ ພີ່ນ້ອງ? ພະເຢຊູໄດ້ສັ່ງພວກສາວົກໃນມັດທາຍບົດທີ 28 ຂໍ້ 18 ຫາຂໍ້ທີ 20. ພະເຢຊູບອກວ່າ ເຈົ້າທັງຫຼາຍຈົ່ງໄປ. ພະເຢຊູຄຣິດເຈົ້າໄດ້ຫຍັບມາໃກ້ແລ້ວ, ພະອົງໄດ້ຊົງກ່າວວ່າ ອຳນາດທັງໝົດໃນສະຫວັນ ແລະ ແຜ່ນດິນໂລກໄດ້ມອບໃຫ້ແກ່ເຮົາແລ້ວ. ເຫດສະນັ້ນ ເຈົ້າທັງຫຼາຍຈົ່ງອອກໄປ ເຮັດໃຫ້ຄົນທຸກຊາດເປັນລູກສິດ ຫຼື ເປັນສາວົກ, ໃຫ້ເຂົາຮັບບັບຕິສະມາໃນພະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດ, ສັ່ງສອນເຂົາໃຫ້ເຂົາຖືຮັກສາສິ່ງສາລະພັດທີ່ເຮົາໄດ້ມອບໄວ້ແກ່ເຈົ້າແລ້ວນັ້ນ. ນີ້ແຫຼະ ເຮົາເຈົ້າຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນໂລກນີ້. ແລະ ໃນມາລະໂກບົດທີ 16 ຂໍ້ 14 ຫາ 18 ກໍໄດ້ກ່າວເຊັ່ນດຽວກັນ. ພະເຢຊູບອກວ່າໃຫ້ອອກໄປປະກາດຂ່າວປະເສີດແກ່ມະນຸດສາໂລກທັງໝົດ. ຜູ້ທີ່ເຊື່ອຮັບບັບຕິສະມາຈະໄດ້ພົ້ນ. ໝາຍສຳຄັນເຫຼົ່ານີ້ຈະຕິດຕາມຄົນທີ່ເຊື່ອໄປ, ເຂົາຈະຂັບຜີອອກໄດ້, ເຂົາຊິວາງມືໃສ່ຄົນເຈັບໄຂ້ໄດ້ປ່ວຍ, ຄົນເຈັບໄຂ້ໄດ້ປ່ວຍຫາຍດີ. ອັນນີ້ຄືພະມະຫາບັນຊາຂອງພະເຈົ້າ. ໜຶ່ງ ຄືໃຫ້ປະກາດຂ່າວປະເສີດ, ສອງ ໃຫ້ສ້າງສາວົກ ພີ່ນ້ອງ, ໃຫ້ສ້າງສາວົກ, ໃຫ້ຫຼາຍຄົນມາເປັນສາວົກພະເຢຊູໂດຍຜ່ານຊີວິດຂອງເຮົາ. ແລ້ວພະອົງສັ່ງໃຫ້ຫຍັງ? ໃຫ້ອອກໄປຕັ້ງຄຣິສຕະຈັກຂອງພະເຈົ້າ. ພະເຈົ້າບອກກັບເປໂຕ, ພະເຢຊູບອກວ່າຫຍັງ? ເທິງສິລາກ້ອນນັ້ນ, ເຈົ້າຄືເປໂຕ, ປະຕູແຫ່ງແດນມໍລະນາຈະບໍ່ມີໄຊເໜືອຄຣິສຕະຈັກ. ໝາຍຄວາມວ່າອຳນາດຂອງຜີມານຊາຕານ ສິ່ງຊົ່ວຮ້າຍ ຈະບໍ່ມີໄຊຊະນະເໜືອຄຣິສຕະຈັກ ຫຼື ຜູ້ທີ່ເຊື່ອ. ອັນນີ້ຄືສິ່ງທີ່ພະເຈົ້າຢາກເຮັດ. ແລະ ພະຄຳຂອງພະເຈົ້າກໍບອກວ່າ ບໍ່ແມ່ນເຈົ້າທັງຫຼາຍໄດ້ເລືອກເອົາເຮົາ, ແຕ່ເຮົາໄດ້ເລືອກເອົາເຈົ້າທັງຫຼາຍ ແລະ ແຕ່ງຕັ້ງເຈົ້າທັງຫຼາຍໃຫ້ໄປເກີດຜົນ, ເພື່ອຜົນນັ້ນຕັ້ງຢູ່ຖາວອນເປັນນິດ. ໂຍຮັນບົດທີ 15 ຂໍ້ 16. ສະນັ້ນເຮົາເຫັນຊັດເຈນ, ອັນນີ້ເຮົາຕ້ອງໄດ້ເຊື່ອ ພີ່ນ້ອງ, ພະມະຫາບັນຊາຂອງພະເຈົ້າ. ແຕ່ຫຼາຍເທື່ອເປັນໃດພີ່ນ້ອງ, ຄຣິສຕຽນນີ້ທຸ່ມເທກັບ ເພິ່ນວ່າພະມະຫາບັນຍັດ ເລື່ອງຮັກ, ເລື່ອງການຊ່ວຍເຫຼືອ, ອັນນີ້ເປັນອັນດັບທີສອງພີ່ນ້ອງ, ການກະທຳຕົວນີ້, ແຕ່ຂ່າວປະເສີດຕ້ອງໄປກ່ອນ. ດັ່ງນັ້ນພີ່ນ້ອງທີ່ຮັກທັງຫຼາຍ, ອັນນີ້ເປັນສິ່ງທີ່ເຮົາຈະຕ້ອງເຊື່ອຟັງ. ພະເຢຊູຄຣິດເຈົ້າມາໃນໂລກນີ້ ພະອົງເຮັດອັນນີ້, ພະອົງເຊື່ອຟັງອັນນີ້ ຕາມເພິ່ນບອກຈັ່ງຊີ້ເລີຍໃດເນາະ, ພະຄຳຂອງພະເຈົ້ານະ. ປະການສຸດທ້າຍພີ່ນ້ອງ, ເຮົາຊິມາເບິ່ງປະການສຸດທ້າຍນຳກັນ. ເຊື່ອຟັງຢ່າງໃດພີ່ນ້ອງ, ຮຽນແບບພະເຢຊູ. ອັນທີສາມນີ້ ເຊື່ອຟັງຜູ້ນຳທີ່ພະເຈົ້າໄດ້ຊົງແຕ່ງຕັ້ງໄວ້ເນາະ. ຜູ້ນຳໃນທີ່ນີ້ ອັນທີໜຶ່ງຄືຜູ້ນຳຝ່າຍຈິດວິນຍານພີ່ນ້ອງ. ຢູ່ໃນສະໄໝພະຄຳພີເດີມກໍມີຜູ້ນຳ, ບໍ່ວ່າຈະເປັນໂມເຊ, ຄົນອື່ນໆໃນພະຄຳພີ ມີຜູ້ນຳເບິດພີ່ນ້ອງ. ມີກະສັດ, ມີຜູ້ປົກຄອງ, ມີຜູ້ທຳນວຍທີ່ພະເຈົ້າແຕ່ງຕັ້ງໃຫ້ຜູ້ທີ່ເຊື່ອໃນພະເຢຊູຄຣິດເຈົ້ານີ້ເຊື່ອຟັງ. ໃນພະຄຳພີໃໝ່ກໍເຊັ່ນດຽວກັນພີ່ນ້ອງ. ຜູ້ນຳຝ່າຍວິນຍານເຮົາຄືໃຜພີ່ນ້ອງ? ແນ່ນອນໃນຄຣິສຕະຈັກຍຸກແລກກໍຄືອັກຄະສາວົກ ແລະ ບັນດາຜູ້ນຳ, ສິດຍາພິບານ, ອາຈານ, ປັດຈຸບັນນີ້ຜູ້ປົກຄອງ, ຜູ້ດູແລ, ຜູ້ນຳໜ່ວຍງານຕ່າງໆ. ອັນນີ້ເພິ່ນວ່າຜູ້ນຳຝ່າຍຈິດວິນຍານເນາະ ທີ່ພະເຈົ້າແຕ່ງຕັ້ງ ແລະ ເຊື່ອຟັງຜູ້ນຳພາປະເທດຊາດບ້ານເມືອງ. ພີ່ນ້ອງ ເຮົາຢູ່ປະເທດໃດເນາະ ເຮົາກໍຕ້ອງເຊື່ອຟັງ ໃຫ້ກຽດເຄົາລົບຜູ້ນຳປະເທດນັ້ນ. ເພາະຫຍັງພີ່ນ້ອງ? ພະຄຳຂອງພະເຈົ້າໄດ້ສອນເຮົາໄວ້. ຖ້າເຮົາເຮັດວຽກນຳບໍລິສັດຕ່າງໆ ນຳໂຮງຈັກໂຮງງານ ຫຼື ບ່ອນໃດ ເຮົາກໍໄດ້ເຊື່ອຟັງເນາະ ເຊື່ອຟັງຜູ້ນຳໃນຂົງເຂດວຽກງານທີ່ເຮົາເຮັດ. ສະນັ້ນ ພີ່ນ້ອງທີ່ຮັກ ພະຄຳຂອງພະເຈົ້າໄດ້ສອນໄວ້ຢູ່ໃນໂຍຮັນບົດທີ 6 ຂໍ້ 38 ພະເຢຊູຄຣິດເຈົ້າເຊື່ອຟັງພະບິດາ. ພະອົງມາໃນໂລກນີ້ ພະອົງບໍ່ໄດ້ເຮັດຕາມໃຈຂອງພະອົງ ແຕ່ເຮັດຕາມພະບິດາເຈົ້າຜູ້ຊົງໃຊ້ເຮົາມາ. ສະນັ້ນ ພີ່ນ້ອງ ພວກສາວົກກໍເຊື່ອຟັງພະເຢຊູຄຣິດເຈົ້າ ແລະ ຄຣິສຕະຈັກຕໍ່ໆມາກໍເຊື່ອຟັງຜູ້ນຳ. ສະນັ້ນ ພະຄຳຂອງພະເຈົ້າ 1 ເປໂຕ ບົດທີ 5 ຂໍ້ທີ 5 ກໍໄດ້ກ່າວໄວ້ວ່າຫຍັງ ພີ່ນ້ອງ? ໃຫ້ເຊື່ອ ຜູ້ນ້ອຍກວ່າກໍໃຫ້ກຽດຜູ້ອາວຸໂສກວ່າ ນຸບນ້ອມໃຫ້ກຽດເຊື່ອຟັງຜູ້ອາວຸໂສເນາະ. ໝາຍເຖິງວ່າອາດຈະມີອາຍຸສູງບາງຄົນ ຫຼື ບາງຄົນມີປະສົບການສູງເປັນຜູ້ນຳ ແລະ ຢູ່ໃນພະທຳໂລມບົດທີ 13 ຢູ່ໃນຂໍ້ທີ 1 ກໍບອກວ່າໃຫ້ເຮົາທັງຫຼາຍນີ້ໃຫ້ກຽດເຊື່ອຟັງຜູ້ນຳ ຜູ້ປົກຄອງຂອງເຈົ້າເນາະ ຜູ້ນຳພາປະເທດຊາດບ້ານເມືອງ ຮັກ ໃຫ້ກຽດເນາະ ແລະ ເຊື່ອຟັງ. ສະນັ້ນ ພະຄຳຂອງພະເຈົ້າໄດ້ສອນເຮົາທັງຫຼາຍເນາະ ອັນນີ້ເປັນສິ່ງທີ່ເຮົາຈະຕ້ອງຮຽນ ເຊື່ອຟັງຊຶ່ງກັນແລະກັນເນາະ. ພະຄຳພີກໍບອກວ່າເຊື່ອຟັງຊຶ່ງກັນແລະກັນ ໝາຍຄວາມວ່າຢູ່ໃນຄຣິສຕະຈັກ ຢູ່ໃນຊຸມຊົນ ຢູ່ໃນບ່ອນເຮັດວຽກເຮັດງານຕ່າງໆ. ເພື່ອຫຍັງ ພີ່ນ້ອງ? ເພື່ອເຮົາຈະກາຍເປັນຄົນທີ່ພໍພະໄທພະເຈົ້າ ໃຫ້ວຽກງານນັ້ນກ້າວໄປດ້ວຍຄວາມສຳເລັດ. ຄັນວ່າບໍ່ເຊື່ອຟັງກັນ ກໍມີແຕ່ເກີດຂໍ້ຂັດແຍ່ງ ເກີດຄວາມແຕກແຍກຕ່າງໆ ບໍ່ວ່າຢູ່ໃນສັງຄົມໃດເນາະ. ດັ່ງນັ້ນ ພີ່ນ້ອງທີ່ຮັກທັງຫຼາຍ ຮຽນຮູ້ຈາກອົງພະເຢຊູຄຣິດເຈົ້າໃນການເຊື່ອຟັງ. ອັນທີໜຶ່ງຄືຫຍັງ ພີ່ນ້ອງ? ເຊື່ອຟັງນ້ຳພະໄທຂອງພະເຈົ້າ, ເຊື່ອຟັງພະມະຫາບັນຊາຂອງພະເຈົ້າ ແລະ ເຊື່ອຟັງຜູ້ນຳທີ່ພະເຈົ້າໄດ້ເລືອກ ແລະ ແຕ່ງຕັ້ງ ເພື່ອຊີວິດຂອງເຮົານັ້ນຈະຖວາຍກຽດແກ່ພະອົງ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະເຈົ້າ ສຳລັບຖ້ອຍຄຳຂອງພະອົງທີ່ພວກຂ້ານ້ອຍໄດ້ຮຽນຮູ້ກ່ຽວກັບການເຊື່ອຟັງ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍທັງຫຼາຍຈະຈື່ຈຳ ແລະ ນຳໃຊ້ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ອະທິຖານໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ.